ເຈາະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນພຸດທີ 11 ເດືອນ 3 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງ ໃນສຶກຢູຟາແຊມປຽນລີກ ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງເຣອັນມາດຣິດ ທີມຈາກສະເປນ ຈະເປີດບ້ານຕ້ອນຮັບການມາເຢືອນຂອງແມນເຊສເຕີຊິຕີ ທີມຈາກອັງກິດ. ມາດຣິດພວກເຂົາມີຟອມການຫຼິ້ນໃນຊ່ວງຫຼັງທີ່ຍັງຂຶ້ນໆລົງໆ, ຊະນະສາມ ແພ້ສອງ ຈາກຫ້າເກມຫຼັງສຸດ. ຈຸດແຂງຂອງທີມຄືການຫຼິ້ນເກມສວນກັບໄວ ແລະ ປະສົບການໃນເກມໃຫຍ່ທີ່ຄ່ອນຂ້າງຫຼາຍ. ສ່ວນຊິຕີພວກເຂົາມີຟອມການຫຼິ້ນທີ່ຄ່ອນຂ້າງນິ່ງກ່ອນຊະນະໄດ້ຫຼາຍເກມ, ລະບົບທີມຄືການຄອງບານໃຫ້ໜຽວແໜ້ນ, ຕໍ່ບານ ແລະ ຫາຈັງຫວະການຈົບທີ່ຄ່ອນຂ້າງແມ່ນຍຳ. ສະຖິຕິໃນການພົບກັນຂອງທັງສອງທີມຄ່ອນຂ້າງສູສີ, ເປັນມາດຣິດຊະນະຫົກເກມ, ສະເໝີສີ່ ແລະ ຊິຕີຊະນະຫ້າເກມ. ຮູບເກມຄາດວ່າມາດຣິດໜ້າຈະເປັນຝ່າຍທີ່ຕັ້ງຮັບ ແລ້ວປ່ອຍໃຫ້ຊິຕີຄອງບານ ເພື່ອຫາຊ່ອງວ່າງຈາກການຂຶ້ນເກມຂອງຊິຕີໃນການຫຼິ້ນເກມສວນກັບ. ເບິ່ງຈາກພາບລວມ, ຖ້າເບິ່ງຈາກຟອມການຫຼິ້ນໃນຊ່ວງຫຼັງຂອງທັງສອງທີມ ຍັງຄົງໃຫ້ຊິຕີທີມເຢືອນດູດີກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແມນເຊສເຕີຊິຕີຈະບຸກມາເຊືອນເອົາຊະນະເຣອັນມາດຣິດໄປດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ຄູ່ທີສອງກັບບິກແມັດອີກໜຶ່ງຄູ່, ການພົບກັນລະຫວ່າງປາຣີສແຊງແຊກແມງ ທີມຈາກຝຣັ່ງເສດ ຈະເປີດບ້ານຕ້ອນຮັບການມາເຢືອນຂອງເຊລຊີ, ເຕະໃນເວລາ 3 ໂມງ 00 ຂອງຄືນນີ້. ປາຣີສພວກເຂົາມີຟອມການຫຼິ້ນໃນຊ່ວງຫຼັງທີ່ດຣອບລົງເລັກນ້ອຍ, ແຕ່ຍັງຄົງເກັບໄຊຊະນະໄດ້ຫຼາຍເກມ. ເກມບຸກຂອງທີມຖືວ່າມີຄວາມອັນຕະລາຍ, ໂດຍສະເພາະຈັງຫວະການຫຼິ້ນເກມສວນກັບໄວ. ສ່ວນເຊລຊີທີມເຢືອນຟອມຄ່ອນຂ້າງດີ, ຊະນະໄດ້ຫຼາຍເກມໃນຊ່ວງຫຼັງ, ທີມມີພະລັງໜຸ່ມ, ແລ່ນຫຼາຍ, ຫຼິ້ນເກມເພຣສຊິງໄດ້ດີ. ເກມນີ້ປາຣີສພວກເຂົາໄດ້ປຽບໃນເລື່ອງການຫຼິ້ນໃນບ້ານ, ຮູບເກມຄາດວ່າທັງສອງທີມໜ້າຈະເປີດແລກກັນພໍສົມຄວນ, ແຕ່ຖ້າວັດກັນຢູ່ທີ່ຄວາມສຽບຄົມ ແລະ ປະສົບການ ຍັງຄົງໃຫ້ປາຣີສດູດີກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ປາຣີສຈະເປີດບ້ານເຊືອນເອົາຊະນະເຊລຊີໄປດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ຄູ່ທີສາມ ຢູ່ທີ່ສຶກຢູຟາແຊມປຽນລີກ ເຕະໃນເວລາ 00 ໂມງ 45 ຂອງຄືນນີ້. ການພົບກັນລະຫວ່າງໄບເອີນເລເວີກູເຊັນ ທີມຈາກບຸນເດສລີກາ ຈະເປີດບ້ານຕ້ອນຮັບການມາເຢືອນຂອງປືນໃຫຍ່ອາເຊນອລ ທີມຈາກພຣີເມຍລີກ. ເລເວີກູເຊັນເຈົ້າບ້ານມີຟອມການຫຼິ້ນໃນຊ່ວງຫຼັງທີ່ບໍ່ຄ່ອຍດີ, ຊະນະໜຶ່ງ ສະເໝີສາມ ແພ້ໜຶ່ງ ຈາກຫ້າເກມຫຼັງສຸດ. ເກມຮັບຄ່ອນຂ້າງມີບັນຫາເສຍປະຕູງ່າຍ. ອາເຊນອລທີມເຢືອນມີຟອມການຫຼິ້ນທີ່ຄ່ອນຂ້າງຮ້ອນແຮງ, ເກັບໄຊຊະນະໄດ້ຢ່າງຕໍ່ເນື່ອງ. ທີມຂອງມິເກລ ອາເຕຕາ ມີຈຸດເດັ່ນຫຼາຍຢ່າງ, ໂດຍສະເພາະເກມຮັບທີ່ເສຍປະຕູຄ່ອນຂ້າງຍາກ, ມີລູກກາງອາກາດທີ່ມັກຈະໂຈມຕີຄູ່ແຂ່ງໄດ້ດີ. ຮູບເກມຄາດວ່າເລເວີກູເຊັນໜ້າຈະພະຍາຍາມຄອງບານບຸກໃນບ້ານ, ສ່ວນອາເຊນອລໜ້າຈະຫຼິ້ນແບບເພຣສຊິງສູງ ບວກກັບການຫຼິ້ນເກມສວນກັບໄວ. ຖ້າຫາກພວກເຂົາຕັດບານໃນແດນກາງໄດ້ ມີໂອກາດຍິງປະຕູຄ່ອນຂ້າງສູງ. ຮູບເກມມີໂອກາດທີ່ຈະເປີດພໍສົມຄວນ ເພາະທັງສອງທີມຕ່າງມີເກມບຸກທີ່ດີ, ແຕ່ຟອມໂດຍລວມຍັງໃຫ້ອາເຊນອລດູດີກວ່າ ແລະ ມີໂອກາດຄ່ອນຂ້າງສູງທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ອາເຊນອລຈະບຸກມາເອົາຊະນະເລເວີກູເຊັນໄປດ້ວຍສະກໍ 3 ປະຕູຕໍ່ 1. ສຸດທ້າຍນີ້, ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.